ໜຶ່ງ ສອງ ສາມ ຄັນອ້າຍບໍ່ໂສດ ນ້ອງບໍ່ອະນຸຍາດໃຫ້ຈີບ ຖ້າແບບວ່າຍັງບໍ່ດີ ຈຳຕ້ອງແຍ່ງ ເອົ້າ ເປີດພາບມາກະຢູ່ເຮືອນຢູ່ຊານ ມື້ນີ້ຝົນຕົກເນາະ ພີ່ນ້ອງ ໝົດມື້ຝົນຕົກ ຍັງບໍ່ເຊົາຢູ່ມື້ນີ້ກະໄດ້. ເອົ້າ ກ່ອນອື່ນກະສະບາຍດີເດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ ເອັຟຊີ ໝົດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າ ພໍ່ແມ່ພີ່ນ້ອງ. ມື້ນີ້ກະຢູ່ນຳຄົນນ້ອຍ ຝົນຕົກໄປໃສກະໄດ້. ເອົາ ສະບາຍດີລູກ ສະບາຍດີປ້າລຸງເບິ່ງ ສະບາຍດີເດີປ້າລຸງ ສະບາຍດີ ສະບາຍດີເດີປ້າລຸງ. ເອົາ ມື້ນີ້ກະເປີດໂທລະສັບເບິ່ງທາງຊ່ອງບ່າວຕຽງເນາະ ເພິ່ນວ່າແມ່ບໍ່ສະບາຍ ແມ່ໄປໂຮງໝໍເນາະ ແຕ່ວ່າໂຮງພະຍາບານ ເຮົາກະມີແຕ່ເບິ່ງກະເພິ່ນຢູ່ກະ ແຕ່ວ່າເພິ່ນຢູ່ ແຕ່ມີແຕ່ວ່າສົ່ງກຳລັງໃຈໃຫ້ທາງບ່າວຕຽງເດີ ສູ້ໆເດີ ມີແຕ່ວ່າ ຂໍໃຫ້ແມ່ດີໄວໆ ສູ້ໆເດີບ່າວຕຽງ ຂໍໃຫ້ແມ່ດີໄວໆເດີ ແລ້ວກະທາງບ່າວຕຽງໃຫ້ຂຶ້ນມາທາງ ເຊໂປນແດ່ ມາຫາເຮົາແດ່. ມີແຕ່ວ່າຝາກສົ່ງກຳລັງໃຈໃຫ້ທາງບ່າວຕຽງເນາະ ແລ້ວກະທາງບ່າວລີ ຂໍໃຫ້ແມ່ດີໄວໆ ໂດຍ ໂລກໄຂ້ເຈັບເນາະ ຂໍໃຫ້ດີໄວໆ. ມື້ນີ້ກະບໍ່ໄດ້ໄປໃສກັບລູກສາວ ເພິ່ນວ່າຊິໄປຫຸດເຂົ້າ ແຕ່ວ່າຝົນຕົກ ຝົນຕົກໄປບໍ່ໄດ້ ໄປບໍ່ໄດ້ ກະເລີຍຢູ່ເຮືອນ ເອົາຄົນນ້ອຍມື້ນີ້. ທາງແມ່ເພິ່ນກະເຈັບຫົວບໍ່ສະບາຍ ຄິດຢູ່ ແລ້ວກໍມີກຸງຖື ແລ້ວກໍອ້ອຍຫັງຢູ່ແຕ່ ເພິ່ນອ້ອຍແທ້ ຈ່ອຍແຮງເຮົາເນາະ ເພິ່ນວ່າຈ່ອຍ ກະບໍ່ໄດ້ຈ່ອຍ ກະ ມາ ມີແຕ່ໃຫ້ທາງແມ່ບ່າວຕຽງ ຂໍໃຫ້ຢູ່ດີມີແຮງ ດີໄວໆເນາະ ເພາະວ່າທາງເຮົາກະມີແຕ່ໃຫ້ກຳລັງໃຈທາງເພິ່ນ ເພາະວ່າເບິ່ງຊ່ອງຢູທູບເພິ່ນ ເພິ່ນແມ່ບໍ່ສະບາຍ ບໍ່ໄປເລື່ອງເດັກ ສຽງລັບ ເຮົາກະກຳລັງຕັ້ງຊ່ອງໃໝ່ໆ ແບບວ່າເວົ້າຫຍັງກະບໍ່ເປັນປານໃດເນາະ ກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເນາະ ເອັຟຊີ ຖ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ກະມີແຕ່ໃຫ້ກຳລັງໃຈເນາະ ທາງເຮົາກະລູກສາວໃຫ້ເຮັດຄລິບຕໍ່ໄປເນາະ ກະໃຫ້ພໍ່ແມ່ພີ່ນ້ອງ ຝາກເປັນກຳລັງໃຈ ຝາກເປັນກຳລັງໃຈໃຫ້ ເດີ ກົດໄລກົດແຊໃຫ້ແດ່ ກົດໄລກົດແຊໃຫ້ທາງຊ່ອງບ່າວບຸນຄົງເນາະ ເລື້ອຍເອົາ. ຝົນຟ້າອາກາດກະງາມ ວິວ ຝົນຕົກສອງສາມມື້ນີ້ແລ້ວ. ໄປໃສບໍ່ໄດ້ເລີຍເຮົາກໍໄດ້ ຢູ່ນຳຄົນນ້ອຍ ຢືນເປັດເລີຍ. ຈະເອ ຈະເອ ຈະເອ. ປ້າປ້າ ດຽວນີ້ ມື້ນີ້ເຮົາຊິມາຮ້ອງເພງໃຫ້ຟັງເດີ ບໍ່ໂສດບໍ່ອະນຸຍາດໃຫ້ຈີບເນາະ ດຽວຊິມາຊອມເບິ່ງ. ສະບາຍດີ ມື້ນີ້ເຮົາຊິມາຮ້ອງເພງໃຫ້ຟັງເນາະ ບໍ່ໂສດບໍ່ອະນຸຍາດໃຫ້ຈີບ. ຄັນອ້າຍບໍ່ໂສດ ນ້ອງບໍ່ອະນຸຍາດໃຫ້ຈີບ ຖ້າແບບວ່າຍັງບໍ່ດີ ມີຜົວປານໃດດອກເດີ ຫາກລອຍເມຍມາ ເອົາເງິນທອງເປັນຂໍ້ ສະເໜີ ກະພໍມາເໝີດລະເທີ ຜູ້ບ່າວເມຍເຜີ ຄືຈັ່ງບັກອ້າຍ ເປັນຜົວເພິ່ນແລ້ວ ເບິດສິດເປັນຜົວໃຜອີກ ຢ້ານເມຍອ້າຍນັ້ນມາຈິກ ເອົາຫົວແຂ້ວນ້ອງໄປອ້ອຍໄຟ ຄັນປະເມຍມາ ຍ້ອນນ້ອງເປັນສາເຫດຫົວໃຈ ນ້ອງຄົງບາບແຮງເດ້ອ້າຍ ທີ່ຕ້ອງກາຍເປັນຜົວປັນຫາ ມັນບໍ່ດີດອກ ນ້ອງບອກດ້ວຍຄວາມຫ່ວງໃຍ ຄົງບໍ່ມີໃຜຮັກອ້າຍສ່ຳເມຍກັບລູກອ້າຍແລ້ວ ຮູ້ໂຕຢູ່ນາ ບໍ່ຕ້ອງທັກມາ ມັນບໍ່ແມ່ນແນວ ບໍ່ໂສດເນາະ ໂອ້ຍ ຮ້ອງຜິດ ບໍ່ໂສດກະເບິດສິດແລ້ວ ມາຢືນຕໍ່ແຖວນ້ອງກະບໍ່ເອົາເນາະ. ດຽວຊິຟັງອີກ. ມັນບໍ່ດີດອກ ນ້ອງບອກດ້ວຍຄວາມຫ່ວງໃຍ ຄົງບໍ່ມີໃຜຮັກອ້າຍສ່ຳເມຍກັບລູກອ້າຍແລ້ວ ຜູ້ໂຕ ດຽວຊິມາຟັງໃໝ່ ດຽວຮ້ອງຜິດ ຮ້ອງໄດ້ກະສ່ຳນີ້ເດີທຸກຄົນ ກະບໍ່ຮູ້ວ່າຊິຜິດໝ່ອງໃດເນາະ ເພາະວ່າຮ້ອງເພງນີ້ເຮົາບໍ່ເປັນປານໃດເດີ.